ພີ່ນ້ອງເອີຍເນາະ ເປີດພາບມາເນາະ ກະສາວນິດວ່າຊິເດີນທາງເນາະ ໄປທາງບ້ານບ່າວຕູນ ພີ່ນ້ອງເອີຍເນາະ ວ່າເພິ່ນຊິຍໍເສົາມື້ນີ້ ພີ່ນ້ອງເອີຍເນາະ. ກ່ອນອື່ນກະກ່າວທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງ ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ຕອນນີ້ກະອາກາດໜາວ ພີ່ນ້ອງເອີຍ ເຢັນເນາະ. ສາວນິດວ່າຊິເດີນທາງເນາະ ແລ້ວກະບ່າວມິກ ແລ້ວກະສາວໜູນາ ພີ່ນ້ອງເອີຍເນາະ ຊິເດີນທາງໄປທາງບ້ານນ້ອງບອງ ບ່າວຕູນ ພີ່ນ້ອງເອີຍເນາະ ວ່າຊິທ່ວງຊິທັນບໍ່ເນາະ ຊິທັນບໍ່ ເພິ່ນຍໍເສົາເອກເພິ່ນ ພີ່ນ້ອງເອີຍເນາະ. ເພາະວ່າຊ່ວງນີ້ກະໄລຍະປະມານ 7 ໂມງແຫຼະ ພີ່ນ້ອງເອີຍເນາະ ຕື່ນເຊົ້າໂພດກະໜາວເນາະ ທາງບ້ານເຮົາ ພີ່ນ້ອງເອີຍເນາະ. ຊ່ວງນີ້ກະຕົກເຂົ້າໃສ່ລະດູໜາວແລ້ວ ພີ່ນ້ອງເອີຍເນາະ. ມາລຸ້ນນຳກັນ ພີ່ນ້ອງເອີຍເນາະ ວ່າສາວນິດຊິໄປທັນບໍ່ເນາະ ຊິໄປທັນບໍ່ ເພິ່ນຍໍເສົາເອກບ້ານຂອງນ້ອງບອງ ບ່າວຕູນ ພີ່ນ້ອງເອີຍເນາະ. ສາວນິດກະກຽມເຄື່ອງນີ້ແຫຼະ ພີ່ນ້ອງເອີຍເນາະ ມີຖົງແດ່ ແລ້ວກະຕາກ້ອງອີ່ສັງກະຊິປະມານນີ້ແຫຼະ ພີ່ນ້ອງເອີຍເນາະ ວ່າຊິທັນເພິ່ນຢູ່ບໍ່ມື້ນີ້. ອາກາດກະໂຄດວ່າໜາວ ພີ່ນ້ອງເອີຍເນາະ ໜາວແທ້ໜາວວ່າໄດ໋ທາງເຂດຫັ້ນ. ແຕ່ສາວໜູນາກັບບ່າວມິກເພິ່ນ ແລ້ວກະບ່າວສາຍເພິ່ນນີ້ ຈັກກະກຽມຫຼືຍັງກະບໍ່ຮູ້ ພີ່ນ້ອງເອີຍເນາະ. ແຕ່ສາວນິດນີ້ກຽມເນາະ. ລືມກັນນອກອີກແລ້ວ ພີ່ນ້ອງເອີຍ ຂຶ້ນເອົາກັນນອກກ່ອນ ພີ່ນ້ອງ. ກັນນອກກະໄວ້ສູງຂະໜາດ ພີ່ນ້ອງເອີຍ. ອອກເດີນທາງແຕ່ເຊົ້າ ພີ່ນ້ອງ ມາລຸ້ນນຳກັນເດີ ພີ່ນ້ອງເອີຍເນາະ ວ່າມື້ນີ້ຊິທັນຢູ່ບໍ່ ໄປຫາທາງທີມງານເພິ່ນນີ້ເນາະ. ແຈລົດຈັກຢູ່ໃສເພິ່ນໄວ້ນີ້ກະໄດ້. ຄືອັນນີ້ນີ້ແຫຼະ ພີ່ນ້ອງເອີຍ. ເດ້ ຖົງມືກະມາໄວ້ຢູ່ຮ້ານພີ້ແຫຼະ ສອງສາມອັນພີ້ ພີ່ນ້ອງເອີຍ. ຢາເລກ 8 ກັບຫຍັງ? ກາເຟບໍ່? ກັບແຕ່ກາເຟແຫຼະ ຮະ ກັບແຕ່ຊາ ຮະ ເອົາມາ ກາເຟຫຍັງພໍ່ໃຫຍ່ຈະເອົາ? ເບີຣີ ເບີຣີ ເບີຣີບໍ່? ຊອງໜຶ່ງບໍ່? ແມ່ນ ກັບເລກ 8 ພີ່ນ້ອງເອີຍ ຜູ້ໃຫຍ່ເພິ່ນ ແຕ່ເຊົ້າເນາະ. ເຄື່ອງອີກເນາະ ເນາະ ດຽວໄປທາງ ເດ້. ເພາະວ່າເດີນທາງແຕ່ເຊົ້າແດ່ພີ່ນ້ອງເອີຍເນາະ. ຕອນນີ້ໄປຫາບ້ານບ່າວຕູນກະ 20 ກວ່າຫຼັກພີ່ນ້ອງເອີຍ ກໍຕ້ອງໄດ້ຂີ່ອອກແຕ່ຊານເມືອງທ່າແຕງເຂົ້າໄປອີກເນາະ. ໄປຫາເບິ່ງ ເອົາເຂົ້າກ່ອນພີ່ນ້ອງເອີຍ ບໍ່ທັນໄດ້ແລ້ວເຂົ້າກັນ. ນ້ອງສາວເພິ່ນໜຶ້ງສຸກແລ້ວບໍ່ ຖືເຂົ້າໄປນຳພີ່ນ້ອງ. ສະບາຍດີເດີ. ສະບາຍດີ. ໂດຍ ສຸກແລ້ວບໍ່ເຂົ້າ? ສຸກແລ້ວ. ໂອ້ ນີ້ເດ້ພີ່ນ້ອງເອີຍ ໄປກິນທາງໜ້າເລີຍພີ່ນ້ອງເອີຍເນາະ. ຖືແຕ່ເຂົ້າໄປ ສະໜິດກໍໄດ້ ຊື້ແນວຢູ່ແນວກິນທາງໜ້າເອົາພີ່ນ້ອງເນາະ ເພາະວ່າຕ້ອງອອກເດີນແຕ່ເຊົ້າໆ. ຮອດໄຟກ່ອນ. ຫຼົບໄປຫຼົບມາເນາະ ເພື່ອຊິຮອດພີ່ນ້ອງເອີຍ ກຽມນັ້ນກຽມນີ້ຢູ່. ໜາວກະໂຄດວ່າໜາວ ຍາມເຊົ້າພີ່ນ້ອງເນາະ. ຖືເຂົ້າ ເອົານ້ຳດື່ມກ່ອນ ເອົານ້ຳດື່ມໄປນຳພີ່ນ້ອງ. ເຂົ້າເຊົ້າບໍ່ທັນໄດ້ກິນເດ້ ຄວາມຕັ້ງໃຈຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ກ້ອງກໍຊິມາຫົວແດ່ແທ້ບັດນີ້. ຊິແວ່ໄປຫາບ້ານບ່າວນົງ ກໍຈັກຊິພໍ້ຫຼືບໍ່ ຂ້ອຍຢ້ານບ່າວນົງເພິ່ນກໍຊິເດີນທາງອອກໄປກ່ອນພຸ້ນແຫຼະພີ່ນ້ອງເນາະ ຢ້ານບໍ່ທັນ ເພາະວ່າໄປຫາກະກຽມຊ່ອຍເພິ່ນນີ້ແຫຼະເນາະ. ຊ່ອຍທາງບ່າວຕູນ ວ່າກະກຽມຫຍັງແດ່ ເພິ່ນກໍໄດ້ເນາະ. ພໍດີເຕັມຕາ ເພິ່ນມາຍຸມາຍະຢູ່ພຸ້ນ. ຂາຕັ້ງກ້ອງຍັງຢູ່ນຳສາວໜູນາ. ສະຕາດລົດຖ້າພີ່ນ້ອງ ເພາະວ່າມັນເຢັນ ຍາມເຊົ້າ. ກໍຊິໄດ້ຂັບລົດໄປຫາທາງສາວໜູນາ ແລ້ວກໍບ່າວມິກເດີພີ່ນ້ອງເອີຍເນາະ. ຕອນນີ້ກໍມາຮອດທາງບ້ານບ່າວມິກພີ່ນ້ອງເອີຍເນາະ. ວ່າເພິ່ນແລ້ວລະບໍ່ ເພິ່ນເຮັດຫຍັງຢູ່ທາງນັ້ນນີ້ ກິນກາເຟຢູ່. ສະບາຍດີເດີບ່າວມິກ. ສະບາຍດີ. ວ່າໃສ່ສຽງຫຍັງອັນນັ້ນ ຫ້ວຍນີ້ຕິ ຂອງໃຜ? ຮະ? ເບິ່ງຄລິບ ຫ້ວຍນີ້ຕິ ສຽງຄລິບເຈົ້າ ຈັກໜ່ອຍ AI ເຂົາຈັບເດ້. ໄປບໍ່ທາງບ້ານບ່າວຕູນ? ໂທຫາແລ້ວບໍ່ ບ່າວສາຍ? ບ່າວສາຍໄປບໍ່? ຮະ? ລອງໂທໃສ່ເພິ່ນເບິ່ງຫັ້ນ. ບໍ່ສະບາຍ ໄປຈັກໜ່ອຍ. ເປັນຫຍັງຄືວ່າບໍ່ສະບາຍຢູ່? ໄປໝໍທາງໝໍເພິ່ນ. ໂທເບິ່ງບ່າວປິວ. ບໍ່ສະບາຍ. ແມ່ນ. ໃຫ້ໝໍເພິ່ນກາເຟ ບໍ່ຊື້ກາເຟຈັກຖົງ ໝໍເພິ່ນ. ລໍຖ້າສາວໜູນາອີກພີ່ນ້ອງເອີຍ. ສາຍບາບ ສາຍບາບ. ເດ້ ສາວໜູນາກໍຊິແລ້ວແລ້ວ. ຍ່າງມາພີ້. ເຈົ້າແລະສອງ ສອງເຮືອນຕົວເອງ. ໄດ້ບໍ່? ເອົ້າ ແຕ່ກໍໃຫ້ຂ້ອຍມີແຕ່ສອງ ສອງ ເຈົ້າອັນໜຶ່ງ ອັນໜຶ່ງເປັນມາ. ໃສ່ຈອກແດດ. ໂທຫາຄືນນີ້ກະ ຈັກເພິ່ນໄປນອນໃສ ບ່າວສາຍກໍໄດ້. ຕື່ນແຕ່ເຊົ້າມາຫາບ່າວມິກກໍວ່າບໍ່ໄດ້ຢູ່ເຮືອນ. ໄປຫາບ່າວນົງກ່ອນລະບໍ່? ບໍ່ຈັກແລ້ວ ຕອນນັ້ນຕອນນີ້. ໂທບໍ່ຕິດ. ໂທບໍ່ຕິດບໍ່? ໂອ້ຍ ໂທຫາບ່າວສາຍກໍບໍ່ຕິດອີກແຫຼະ ພີ່ນ້ອງເອີຍເນາະ. ກ່ອນແລ້ວ. ເດ້ ສາວໜູນາ ເດີ ເດີ ຂັບເອງບໍ່ ສາວໜູນາເພິ່ນນີ້? ໃຫ້ບ່າວມິກເພິ່ນແຫຼະ ບໍ່ງານດອກ ຂັບໄປທາງໄກ. ໃຫ້ບ່າວມິກຂັບບໍ່? ແມ່ນ. ເອົາແລ້ວ ໂຊເຟີເພິ່ນ ພາຊິງໄດ້ຫັ້ນເດ້. ເດີ ເດີ ໄປ ກໍຊິໄດ້ອອກເດີນທາງ ພີ່ນ້ອງເອີຍເນາະ. ມີແຕ່ວ່າ ໄປພົບພໍ້ກັນເນາະ. ບາງທີກໍຊິແວ່ຫາທາງບ່າວອານຸງກ່ອນ ຖ້າບໍ່ກໍຊິໄດ້ລ່ວງໄປເລີຍ ພີ່ນ້ອງເອີຍເນາະ. ແມ່ນ ຮອດທາງບ້ານຫ້ວຍດຳ ພີ່ນ້ອງເອີຍເນາະ. ໄປພໍ້ກັນຢູ່ພຸ້ນເລີຍ ພີ່ນ້ອງ. ແວະເຕີມນ້ຳມັນ ພີ່ນ້ອງເອີຍ ເພື່ອຊິຮອດທາງບ້ານນ້ອງເພິ່ນເນາະ 50 ພັນ. ອັບເດດໄປເທື່ອລະໜ້ອຍ ພີ່ນ້ອງເອີຍເນາະ. ສາມຊາເດີນທາງຮອດບ້ານນ້ອງເພິ່ນ. ໃສ່ເດີ ໂດຍ. ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າບ່າວມິກກໍເດີນທາງໄປກ່ອນແຫຼະ ກັບສາວໜູນາເນາະ ຕອນນີ້ກໍຈະເດີນທາງໄປຕໍ່ ພີ່ນ້ອງເອີຍເນາະ ພໍ້ກັນທີ່ບ້ານນ້ອງມອງເນາະ ບ່າວຕູນນີ້ແຫຼະພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກໍເດີນທາງມາຮອດທາງບ້ານບ່າວຕູນແລ້ວ ພີ່ນ້ອງເອີຍເນາະ ບ້ານບ່າວຕູນໜອງບອງ ພີ່ນ້ອງເອີຍເນາະ. ພາບອາກາດກໍຈະເປັນປະມານນີ້ ພີ່ນ້ອງເອີຍເນາະ. ສະບາຍດີເດີ ສາວໜູນາ ໜາວບໍ່? ໂດຍ ໂດຍ ຫາກໍຮອດເນາະ. ໜາວຈັດເລີຍພີ່ນ້ອງ ຫາກໍມາຮອດທາງບ້ານເພິ່ນ ພີ່ນ້ອງເອີຍເນາະ. ພໍດີພໍ້ກັບ ມືກ່ອນບາດໜຶ່ງ ພີ່ນ້ອງເອີຍ ໜາວແຮງ ເອົາໄອອຸ່ນກ່ອນ. ອ່ະ ໃຫ້ພີ່ໃຫ້ນ້ອງເບິ່ງເລີຍ ພີ່ນ້ອງເອີຍເນາະ. ພໍດີເນາະ ສະໜິດມາກະທັນທີ່ວ່າເພິ່ນກຳລັງຍົກຍໍນີ້ແຫຼະເນາະ. ເດ້ ທາງນີ້ເພິ່ນກໍຕໍ່ເລີຍ ພີ່ນ້ອງເອີຍເນາະ. ສອງສາມເສົາ. ເພິ່ນຍໍເປັນທີ່ຮຽບຮ້ອຍ ເຂົ້າມາສອງສາມເສົາແລ້ວ ພີ່ນ້ອງເອີຍເນາະ. ເດ້ ສະບາຍດີເດີ ທາງບ່າວຕູນເພິ່ນ. ສະບາຍດີເດີ. ໂດຍ. ຂອບຄຸນຫຼາຍໆທີ່ມາ. ໂດຍ. ແຕ່ເຊົ້າພຸ້ນເນາະ ເພິ່ນເຮັດນີ້. ກະແມ່ນ ແຕ່ເຊົ້າ. ໂດຍ. ຕອນນີ້ຄິດວ່າຊິບໍ່ທັນແຫຼະເນາະ ເດີນທາງຕັ້ງແຕ່ເຊົ້າພຸ້ນເດ້ ຕື່ນ ແມ່ນ ຕື່ນເຊົ້າມາກະເດີນທາງມາເລີຍ ກັບທີມງານບ່າວມິກແດ່ ແລ້ວກະສາວໜູນາ ຍ່າງອອກໄປພຸ້ນເດ້. ເອີ ເພິ່ນຄິດໄປຢູ່ປ່າເນາະ. ໂດຍ. ພີ່ນ້ອງເອີຍເນາະ ໃຫ້ພີ່ໃຫ້ນ້ອງເບິ່ງພາບບັນຍາກາດໃນການທີ່ວ່າ ສະບາຍເດີ. ໂດຍ ໂດຍ. ເອີ ພີ່ນ້ອງເອີຍເນາະ ເພິ່ນກໍຊິຫາກະກຽມປະມານນີ້ ໃນການທີ່ວ່າຍົກຍໍເສົາເຮືອນເພິ່ນ ພີ່ນ້ອງ. ໜັກເດີ ໜັກເດີ. ບໍ່ ເອົາໄມ້ສອດເສົາ. ຍົກຂຶ້ນມາ ໂອ້ຍ ທາງນີ້ ຍົກໄດ້ບໍ່? ເລັ່ງບໍ່? ເລັ່ງກະດົກບໍ່? ຍໍນຳເພິ່ນບໍ່ນຸ່ງບັດນີ້. ນີ້ ບໍ່ໄປບໍ່? ບໍ່ໄດ້ບໍ່? ບໍ່ໄດ້. ຢາງລົດເກົ່າ. ບໍ່ມີຢາງ ບໍ່ມີບໍ່ສາຍພານເຮືອນ ສາຍພານມາເດີ. ສະບາຍດີເດີພໍ່ໃຫຍ່. ໂດຍ ໂດຍ ມາສູດໃຫ້ເພິ່ນບໍ່? ແມ່ນໆ. ເອີ ໂດຍ ໂດຍ. ຕາມເຄີຍນັ້ນແຫຼະ. ໂດຍ. ຊ່ວງກ່ອນກໍໄປສູດ ມັດແຂນຫຼານເອວາເພິ່ນ ພີ່ນ້ອງເອີຍເນາະ ກັບຜູ້ໃຫຍ່ເພິ່ນນີ້ແຫຼະເນາະ. ເອີ ຕົວນີ້ກໍມີໄດ້ເສົາມັນ. ໂດຍ ໂດຍ. ສະບາຍດີເດີບ່າວນຸ່ງ. ສະບາຍດີ. ໂອ້ ຜູ້ນ້ອຍເພິ່ນກໍມານຳເນາະ. ມາແຕ່ເຊົ້າພຸ້ນແຫຼະ. ໂດຍ ໂດຍ ກະແວ່ໄດ້ໄປເຮືອນ. ແມ່ນບໍ່? ແມ່ນ ໄປຖາມທາງເອື້ອຍເພິ່ນວ່າ ບ່າວນຸ່ງມາຮຽບຮ້ອຍ ເພິ່ນວ່ານະ. ເຮືອນຢູ່ທ່າແຕງພຸ້ນ. ແມ່ນ ແວ່ເຂົ້າໄປຫາເພິ່ນກ່ອນນະ. ມາເລີຍໂລດ. ໂດຍ ໂດຍ. ຈັກເສົາເພິ່ນເຮັດນີ້ບ່າວນຸ່ງ? 15 ບໍ່? ເອີ ໂດຍ ໂດຍ. 15 ເສົາ ພີ່ນ້ອງເອີຍເນາະ. ຫີນຫຼາຍຂະໜາດໃດ ພີ່ນ້ອງເອີຍເນາະ. ເປັນຄັ້ງແລກທີ່ວ່າສະໜິດມານີ້ແຫຼະ ພີ່ນ້ອງເອີຍເນາະ. ຢູ່ເຮືອນຫັ້ນມີສີ່ອັນ. ເດ້ພີ່ນ້ອງເອີຍເນາະ ສາມັກຄີກັນໜຽວແໜ້ນຄືເຂົ້າໜຽວ ຄືເຂົ້າໜຽວໜຶ້ງໃໝ່ເນາະ ຊາວໜູນາ ສາມັກຄີກັນພີ່ນ້ອງເອີຍເນາະ. ເຕະຊອນເຕະເຫຼັກ ເຕະເບິດຫັ້ນແຫຼະ ຍ່າງບໍ່ ອັນນີ້ກໍແມ່ນເຕະເບິດໂລດແຫຼະ ຫີນກໍເຕະເບິດໂລດແຫຼະພີ່ນ້ອງເອີຍ. ໂດຍ ເຕະມັນຊື່ເນາະພໍ່ໃຫຍ່. ໂດຍ ໂດຍ ໂຈມເອົາເນາະ ໃຊ້ແຮງງານແບບອັນນີ້ເອົາພີ່ນ້ອງເອີຍ ບໍ່ໄດ້ເອົາລົດຍົກລົດຫຍັງເນາະ ບໍ່ໄດ້ໃຊ້ລົດຍົກຍໍເອົາ. ໄປຖ່າຍເຂົາຖືອັນນັ້ນນີ້ຕິ ຖືບາງຢ່າງ. ໂດຍ ໂດຍ ພີ່ນ້ອງເອີຍ ວິຖີໄປ ໄດ້ຢູ່ ບໍ່ໃຫ້ຈີ່ ວ່າ ເຕະເຕັ້ນເດີ ສຳໃດສຳໜຶ່ງບໍ່ເປັນຫຍັງ. ເອີ ໂອ້ຍ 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 ຄ່ອຍໆໄດ້. ໂດຍ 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 ຕັ້ງຄຳຖາມຍ້ອນຫຍັງຈຶ່ງຕົກ. ບາງຄົນຕອບບໍ່ໄດ້ເດ້. ຊ່າງເພິ່ນກໍມານຳຢູ່ບໍ່ມື້ນີ້ນີ້? ໃສແຫຼະຊ່າງເພິ່ນນະ? ໃສ? ໂອ້ ສະບາຍດີເດີອ້າຍ. ໂດຍ ສະບາຍດີ. ເຈົ້າ ເຈົ້າ ເຈົ້າ. ພີ່ນ້ອງເອີຍເນາະ ເພິ່ນກໍຍໍນຳກັນເນາະ. ໂດຍ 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 ທຳມະດາແລ້ວນະ ຊ່າງແລ້ວຍໍນຳກັນ ຄັນບໍ່ຍໍ ໂດຍ ບໍ່ຍໍມັນກໍບໍ່ໄດ້ຄືກັນ ໃຜຊິຍໍຊິບໍ່? ໂດຍ ໂດຍ ພີ່ນ້ອງເອີຍ ເຂົ້າມາອີກແລ້ວ. ໂດຍ ຄ່ອຍເດີ ເຮີ. ໂອ້ຍ ໜັກເລີຍ ຊ່າງແດງ ໜ້າດອກ ຕອກຍັງເອົາຄັກແຕ່ກິໂລ. ຄ່ານີ້ກໍຊິເປັນແຮ່ຊາຍ ພີ່ນ້ອງເອີຍເນາະ ແລ້ວກໍແປ້ນ ອັນນີ້ກໍຊິແມ່ນປູນນີ້ແຫຼະພີ່ນ້ອງເອີຍ ເພິ່ນມັດໄວ້ ແມ່ນແຕ່ວ່າອ້າຍ ອັນນີ້ປູນເນາະ ໂດຍ ເພິ່ນປຸກໄວ້ພີ່ນ້ອງເອີຍເນາະ. ໂດຍ 15 ເສົາບໍ່ອ້າຍ? ແມ່ນ 15 ເສົາ. ໂດຍ ໂດຍ ແບກໄວ້ ຂົນໄວ້ຊີ້ແລ້ວກໍ ບາດແລ້ວກໍອັນນັ້ນເລີຍບໍ່? ຍົກຂຶ້ນເນາະ. ແມ່ນ. ແລ້ວກໍຊິໃຫ້ທາງໝໍພອນເພິ່ນສູດ. ໂດຍ ໂດຍ ແຕ່ເຊົ້າພຸ້ນເນາະ ເພິ່ນກໍໄດ້. ເອົາບໍ່ ເອົາກາງກ່ອນ. ຈັກໜ້ອຍເຮົາຍໍຂຶ້ນ ຊຸມນີ້ເຮົາກໍໃສ່ເລີຍ ມັນບໍ່ຖືກຫຍັງແຫຼະ. ໃຫ້ເພິ່ນສູດກ່ອນບາດນີ້. ເສົາເອກແຫຼະ ສູດເສົາເອກພຸ້ນລະ. ເສົາຄ້ຳເສົາຄູນນີ້ແຫຼະ. ເລີຍ. ເອົາເລີຍບາດນີ້ ໃຫ້ໝໍພອນເພິ່ນເຮັດກ່ອນ. ໝ່ອງນີ້ບໍ່ບາດນີ້? ຕົວນີ້ມ້າງໄດ້ບໍ່? ບໍ່ໄດ້ ໄດ້ ບໍ່ໄດ້ ມັນກະລຳ ກະລຳແລ້ວ. ແຜນຜັງເພິ່ນເດ້. ໂຕເຂົາຕິດນຳທ່ຽງ ໄດ້ເຮັດໃໝ່ອີກ ຍາກ. ເຮົາຈັບນຳທ່ຽງ. ຕິດອັນໜຶ່ງກໍບໍ່ເນາະ. ໝົດຕົວອັນໜຶ່ງນະ ປະຢູ່ລົດບໍ່ຕຽງເບິດ. ໂຊກດີກໍໄດ້ເປົາມາ ປະໄດ້ 10 ບາດ. ເງິນຫຼຽນບໍ່? 10 ບາດເຮັດເລີຍນີ້ນະ. ໂອ້ ເຮົາມີແຕ່ເງິນກີບເວີຍ. ບອກເລີຍ ເຈົ້າພາບຊື່ຈັ່ງໃດ? ຊື່ເບົາຕູນ. ບ່າວອາຕູນ Channel ໃສ່ໝົດນ້ຳໂລດ ເສົາຄ້ຳເສົາຄູນເສົາເອກ. ສາລະທາ ລະສະເມ ຍັກຂາ ນາຄາ ຕິດທັນຕາ ສັນຕິກິຍັງ ມູລິວາລະວັດຈະນັງ ສາທຸ. ຕອນນີ້ກໍໝໍເພິ່ນດຳເນີນໃນການທຳພິທີ ພີ່ນ້ອງເອີຍເນາະ. ເດ້ ຊ່າງເພິ່ນທາງນີ້ກໍ ສາມັນຕາ ຈັກກະວາເລສຸ ອັດຕະລາຄາສັງ ເທວະຕາ ຄະຕາ ສາທຳມັງ ມຸນິລາຊະສາສັນຕຸ ສັກກະໂມກຂາທັງ ສາທຸ ສາທຸ ສຸນັນຕຸ ພົນໂຕ ເຍ ເທວາ ໂລລາ ເທບະລາເຈົ້າທັງຫຼາຍທັງປວງ ອັນຍາຍັງຢູ່ທຸກໝູ່ໄມ້ໄຜ່ຜະໜອມ ທຸກກ່ຽວຫອມສັນທຳ ທຸກຈະນຳແລ້ວປານ ທຸກອະລັນຍາ ສວຍເທດ ລຸງເກດໄພສົນ ໃນມົນທົນທົ່ວປະເທດ ເຂດໃຕ້ຮອດເຂດທີ່ ທັງທິດປາໄລປາລາງ ກຳຝ່າຍຊ້າຍກຸງສີອະຍຸດທະຍາ ກຳຝ່າຍຂວາໄມ້ລວມແບ່ງ ແລ່ນແກ້ວເປັນເຂດ ທຸກທົ່ວເທດ ໃນຫ້ອງພະສຸທາມີ ພົມມາເທວະລາ ລຸກຂະເທວະລາ ມະຫິສະຂະເທວະລາ ອາກາສະຂະເທວະລາ ເປັນເກົ້າກັບທັງເທບພະເຈົ້າ ອັນເຝົ້າຮັກສາວັດວາອາຮາມ ແລະ ປະສາດເຈດີ ຕົນສີມຫາໂພດ ແກ້ວໂກດຈຸລະມະນີ ເທວະລາ ເຈົ້າທີ່ເຈົ້າທານ ເຈົ້າບ້ານເຈົ້າເມືອງທັງຫຼາຍ ໂປດຊາບ ສາທຸ ສາທຸ ຜູ້ນ້ອຍທັງຫຼາຍ ທຸກທ່ານທຸກທ່ານ ມີຜູ້ອອກອາຕູນເນາະ ຄວາມດ້ວຍຍາດຕິພີ່ນ້ອງ ມາທຳພິທີໃໝ່ ເພື່ອງາມ ຂໍຈົ່ງຮັບຄືກຳເພິ່ນຄູນ ຮັບຖືໄປເງິນໄຫຼນອງທອງໄຫຼມາບໍ່ຂາດສາຍ ເມືອລະຊາໄຫຼແກະ ເມືອລະຊາໄຫຼແດກແກະໄຫຼໂຮມ ຜູ້ຂ້ານ້ອຍທັງຫຼາຍ ຂໍນ້ອມຄຸນພະທຳພະສົງ ຈົ່ງສຳເລັດ ປັກຄູ່ແຈເລີຍບໍ່? ເອີ ເຈົ້າພາບກໍໄດ້ ໄດ້ ມາຫານອີກ ເຈົ້າພາບເລີຍ ເຈົ້າພາບຄືກັນ ເຈົ້າພາບໜ້ອຍ. ປັກຄູ່ແຈເລີຍພີ່ນ້ອງເອີຍເນາະ. ທາງບ່າວນົງເພິ່ນໄປປັກ ເຈົ້າພາບຫຼັກພຸ້ນໃດ໋ ບ້ານຫຼັງນີ້ພີ່ນ້ອງເອີຍ. ເຮືອນບ່າວຕູນເດ້ ໂດຍ. ປັກຂ້າງນັ້ນພີ່ນ້ອງ ຄູ່ແຈເລີຍເນາະ ບ່າວນົງ. ເດ້ ຂ້າງນັ້ນນຳແດ່ພີ່ນ້ອງເອີຍເນາະ. ຮຽບຮ້ອຍບັດນີ້ ຕອນນີ້ກໍເພິ່ນກໍທຳພິທີຕໍ່. ສີລະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ສີລະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ເນກຂະມະປາລະມີສຳປັນໂນ ອິຕິປິໂສ ພະຄະວາ ເນກຂະມະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ເນກຂະມະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ປັນຍາປາລະມີສຳປັນໂນ ອິຕິປິໂສ ພະຄະວາ ປັນຍາອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ປັນຍາປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ວິລິຍະປາລະມີສຳປັນໂນ ອິຕິປິໂສ ພະຄະວາ ວິລິຍະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ວິລິຍະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ຂັນຕິປາລະມີສຳປັນໂນ ອິຕິປິໂສ ພະຄະວາ ຂັນຕິອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ຂັນຕິປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ສັດຈະປາລະມີ ຂັ້ນທີ່ວ່າເພິ່ນກະກຽມ ພີ່ນ້ອງເອີຍເນາະ ສູດເນາະ ສູດເປັນທີ່ຮຽບຮ້ອຍແລ້ວ ເພິ່ນກໍຊິໄດ້ດຳເນີນເສົາເນາະ ຍົກເສົາຂຶ້ນຕໍ່ ພີ່ນ້ອງເອີຍເນາະ. ໄປເບິ່ງຮູບພະເພິ່ນແຕ່ລະໝ່ອງເລີຍນັ້ນແຫຼະ ພີ່ນ້ອງເອີຍເນາະ. ທາງນອກເພິ່ນ ພີ່ນ້ອງເອີຍເນາະ. ເມດຕາປາລະມີສຳປັນໂນ ອິຕິປິໂສ ພະຄະວາ ເມດຕາອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ເມດຕາປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ອຸເປກຂາ ກໍຝາຍໄວ້ບັດນີ້ ພີ່ນ້ອງເອີຍເນາະ. ຄົນເຈັບບໍ່ໄດ້ ຄົນໄຂ້ບໍ່ມີ ໂດຍ ເງິນໄຫຼນອງທອງໄຫຼມາບໍ່ຂາດສາຍ. ວາງກະທົງ ພີ່ນ້ອງເອີຍເນາະ. ຫຼັງຈາກທູບແລ້ວຮຽບຮ້ອຍກໍວາງກະທົງຕໍ່ເນາະ. ທາງບ່າວອານົງເພິ່ນໄປວາງ ພີ່ນ້ອງເນາະ. ເພາະວ່າທາງບ່າວຕູນເອງກໍຊິວ່າຢ່າງໜຶ່ງກໍແບບຍັງຖືນີ້ແຫຼະເນາະ ເພິ່ນຍັງບໍ່ທັນອອກຈາກພໍ່ຈາກແມ່ນະ ພີ່ນ້ອງເອີຍ. ບໍ່ຄືແບບຂອງລາວເຮົາ ພີ່ນ້ອງເນາະ. ຂໍ້ໜຶ່ງ ສ້າງແກ້ວສູງຄຳ ໂດຍ ສອງ ທີ່ພວກຊາບບໍ່ຊາບບໍ່ເອົາເນາະ ໂດຍ ບໍ່ເອົາ ລ້າງມືຖ້າຄ່ອຍກິນ ບໍ່ເອົາ ຂໍ້ສີ່ ໄປຕົກຕາແຫຼດ ບໍ່ເອົາ ຂໍ້ຫ້າ ມີຜູ້ເຮົາເອົາບໍ່? ບໍ່ ບໍ່ ຂໍ້ຫົກ ລົງສະເພາະເວຄາ ເອົາບໍ່? ບໍ່ ຫ້ວຍ ລົງ ເອົາແລ້ວ ເອົາ ບໍ່ເອົາລົງ ໂດຍ ເຈົ້າວ່າຜົວນ້ອງ ໂດຍ ໂດຍ ຜູ້ນີ້ບໍ່ຊື່ແດງ ເຂົາວ່າແຕ່ ຊ່າງເພິ່ນ ຊ່າງເພິ່ນ ຊ່າງແດງ ຊ່າງແດງ ເປັນຊ່າງ ເຈົ້າຂອງເຮືອນຊື່ຈັ່ງໃດເກາະ? ອາຕູນ ເອີ ອາຕູນ ເອີ ຄືເບົາຮອດຍອດພຸ້ນເລີຍ ຈັ່ງມັດບາດດຽວ. ນີ້ແຫຼະ ມັນຮອດໝ່ອງກະທົງເງິນທົງທອງນີ້ແຫຼະ. ເອີ ມັນກາຍນີ້ກໍບໍ່ໄດ້. ກະທົງເງິນກະທົງທອງ. ໂດຍ ໂດຍ. ຕົວນີ້ປິ່ນອອກມານອກເດ້ເນາະ ປິ່ນຊີ້ແຫຼະ. ໂດຍ ໂດຍ ປິ່ນອອກມາທາງ ແມ່ນໆ. ເອົາ ບາດນີ້ ຍົກມືແລ້ວບາດນີ້. ເອົາ ເອົາເດີ ເອົາເດີ ເອົາເດີ. ສະໜິດກໍຊິຫຼີກທາງເພິ່ນໄດ໋ພີ່ນ້ອງເອີຍ ບາດນີ້ເນາະ. ຍົກເພິ່ນບໍ່ໄດ້ ນຳເພິ່ນບໍ່ໄດ້ດອກ ເສົາສູງຂະໜາດ ທັງສູງທັງໃຫຍ່ພີ່ນ້ອງເອີຍ. ເດີ ເພິ່ນຈະເອົາແຮ່ເອົາຊາຍເນາະ ຖິ້ມລົງໃສ່ ໂດຍ ໂດຍ ເອົາໃສ່ແປ້ນຄອງໄວ້ໂລດແຫຼະ. ເອົາ ຄືວ່າບໍ່ດຶງຕົວນັ້ນ ດຶງໄດ້ ດຶງນຳເລີຍ. ເອົາ ຈິບ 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 ດຽວ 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 ແລ້ວມັນຈິບກະຕາ ຈິບ ຈິບກະຕາ ຈິບ. ເລີຍ ຄ່ອຍເດີ ຄ່ອຍເດີ. ບໍ່ມີໄມ້ຄ້ຳເນາະ ຫົວເນາະ ໄມ້ຊິພາຍບໍ່ມີເນາະ ໄມ້ຄ້ຳຫົວ. ໂອ້ ຍໍເສົາເອກ ພີ່ນ້ອງເອີຍເນາະ ເສົາເອກ ເສົາຄ້ຳ ເສົາຄູນ ເສົາໂຊກ ເສົາລາບ ເສົາຮັ່ງ ເສົາມີ ປິ່ນໄປຂ້າງໃດ ເພິ່ນບອກປິ່ນຂ້າງໃດ ປິ່ນໃຫ້ມັນຖືກໄດ໋. ປິ່ນໄປທາງທິດຕາເວັນອອກບໍ່ ຫຼືທາງທິດຕາເວັນຕົກ ພໍ່ໃຫຍ່? ປິ່ນໄປທາງທິດຕາເວັນອອກ. ພຸ້ນໃດຕາເວັນອອກອະ ທາງໃດ? ທາງພຸ້ນບໍ່? ໂອ້ ຕ່າງກັນຈາກບ້ານເຮົາເນາະ. ໂດຍ ໂດຍ ໂອເຄ ເອົາອີກ ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ເພິ່ນກໍໄດ້ດຳເນີນຍໍເສົາເອກເພິ່ນ ພີ່ນ້ອງເອີຍເນາະ ເປັນທີ່ຮຽບຮ້ອຍເນາະ ທີມງານບ້ານເພິ່ນນີ້ແຫຼະເນາະ ເພິ່ນຫາ ພີ່ນ້ອງເອີຍເນາະ. ສະໜິດກະຊິໃຫ້ທາງທີມງານເພິ່ນອັບເດດຕໍ່ ພີ່ນ້ອງເອີຍເນາະ. ຫັນໜ້າຫັນຕາມາທາງພີ້ບັດນີ້ ພີ່ນ້ອງເອີຍເນາະ. ໝູ່ບ້ານເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນກະຂອບມຸກຂອບໃຈເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມສະໜິດຕະຫຼອດມາເນາະ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ພົບພໍ້ກັນໃນຄລິບຕໍ່ໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ບາຍບາຍ.